ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພີອາສານຊິມາຣີວິວທີ່ວ່າວິທີປະກອບຄໍຟອດຕໍເນາະ, ສະເປກຄໍຟອດຕໍໃນລູກຄ້າຝາກມາເນາະ, ເຂົາເຈົ້າມາເນາະ, ມາເພື່ອວ່າຫຍັງ? ເພື່ອວ່າບຸດຖອນຕົວນີ້ເຂົາເຈົ້າເຮັດຫ້ຽນເນາະ, ເຮັດຫຼຸຍເນາະ, ມັນມີຮອຍບາດໝົດເນາະ, ບໍ່ຕ້ອງຄິດເລີຍເນາະ, ມັນຈະມີຮອຍບາດແບບນີ້ນະ. ເຂົາເຈົ້າຕອກແລ້ວກໍບາດໝົດເນາະ ຕົວນີ້ນະ, ເຫັນບໍ່? ກໍລະນີທີ່ວ່າບຸດຖອນຕົວນີ້ມ້າງອອກນີ້ ບໍ່ແນະນຳໃຫ້ທີ່ວ່າເອົາເຫຼັກຕອກເອົາເນາະ, ເພາະວ່າມັນຈະບາດແບບນີ້ເນາະ ເວລາໃສ່ເຂົ້າໄປຫັ້ນເນາະ. ລະມັດລະວັງສຸດນະຕົວນີ້ເນາະ, ຖ້າຜູ້ໃດບໍ່ມີປະສົບການຢ່າໄປເຮັດເນາະ. ນີ້ຄືຂ້າພະເຈົ້ານີ້ເອົາຕົວນີ້ຫັ້ນຕອກໃສ່ເນາະ, ເຂົ້າແບບນີ້ເນາະ, ເຂົ້າແບບນີ້ເນາະ, ແລ້ວກໍມັນຈະດັນແບບນີ້ເນາະ, ແຕ່ຢ່ານະ ບໍ່ຕ້ອງຄິດນີ້ເນາະ, ຈະເອົາຍາວແບບນີ້ດັນເຂົ້າໄປເນາະ, ດັນເຂົ້າໄປເທື່ອລະໜ້ອຍເນາະ, ບໍ່ແມ່ນຢູ່ໄປຢູ່ເອົາຄ້ອນໄປເທາະແບບນີ້ເນາະ, ເອົາຄ້ອນໄປເທາະນີ້ແນວໃດກໍມັນຈະອັບລົງບໍ່ແຈະເນາະ, ເວລາມັນອັບຊຸບເປີໂອລິງຕົວນີ້ເນາະ, ການທຳງານນີ້ມັນຈະແບບນີ້ເນາະ. ກໍລະນີເຮົາຊັກຂອງທີ່ວ່າຢູ່ໃນປືນນີ້ທີ່ວ່າຂຶ້ນເນາະ, ມັນຈະຢູ່ແບບນີ້ເນາະ. ບາດນີ້ຂອງໂຕນີ້ມັນໄປຊັກບ່ອນນີ້ເນາະ, ເວລາເຮົາຊັກໄປແລ້ວກໍຕົວນີ້ມັນຈະທຳງານແບບທັນທີ ແລ້ວລົງຈະອອກໄປເລີຍເນາະ, ຊັກແບບນີ້ເນາະ, ອັບມັນເນາະ, ຊັກແລ້ວກໍອັບມັນເນາະ, ລໍສໍຕົວນີ້ເນາະ, ໜ້າທີ່ຂອງມັນນີ້ເນາະ. ເວລາທີ່ວ່າເຮົາຕົວນີ້ບາດນະ, ທີ່ວ່າທີ່ຄືຂ້າພະເຈົ້າວ່າແຫຼະ ບາດໃນນີ້ຫັ້ນນະ, ຊຸບເປີໂອລິງນີ້ອັບບໍ່ແຈະເນາະ, ແນວໃດກໍອັບບໍ່ແຈະແນ່ນອນເນາະ. ເພາະສະນັ້ນທີ່ວ່າບໍ່ແນະນຳໃຫ້ໄປແປງເອງເນາະ, ເພາະວ່າຄືເຄສນີ້ເນາະ, ມັນຈະເປັນແບບນີ້ເນາະ, ບໍ່ໃຫ້ບາດແບບນີ້ເນາະ. ຂ້າພະເຈົ້າຊິເອົາຕົວໃໝ່ມາ ແລ້ວຊິໃສ່ໃຫ້ລູກຄ້າເນາະ. ຕົວນີ້ຕາມແທ້ຈິງນີ້ທີ່ວ່າຮ້ານອື່ນນີ້ບໍ່ໄດ້ແຍກຂາຍເນາະ, ຕາມທີ່ຂ້າພະເຈົ້າຄິດນີ້ເນາະ, ບໍ່ມີຮ້ານໃດແຍກຂາຍແນ່ນອນເນາະ, ແຕ່ຮ້ານຂອງຂ້າພະເຈົ້ານີ້ມີນະ ຕົວນີ້ນະ, ບຸດຕົວນີ້ເນາະ, ມັນຈະເປັນຟອດຕໍ ແລ້ວກະຕາຕິໂກນະ, ເທາະເອນີ້, ຈາມຟໍເມີນີ້, ເຕີມິນາຕໍນີ້, ບຸດຕົວນີ້ມີນະ, MC ເຂັມ 2 ກັບອັນນ່າ ໂຄໂດນີ້ບໍ່ມີເນາະ, ຕົວນີ້ ບຸດຕົວນີ້ເນາະ. ປືນທີ່ວ່າແຜ່ນຕົວນີ້ນີ້ ຖ້າວ່າບໍ່ມີນີ້ ຕົວນີ້ບໍ່ແຍກຂາຍນີ້ ບຸດຕົວນີ້ບໍ່ແຍກຂາຍ ເຮົາຕ້ອງໄດ້ຊື້ຊຸບເຟມາແບບນີ້ໃສ່ເນາະ. ເພາະສະນັ້ນທີ່ວ່າບຸດຖອນຕົວນີ້ນີ້ ລະມັດລະວັງສຸດເນາະ ເວລາທີ່ເຮົາມາອອກມານີ້ເນາະ. ສຳຄັນແມ່ນທີ່ວ່າເວລາເຮົາປະກອບເຂົ້າເນາະ ຕົວນີ້ໃຫ້ມັນແໜ້ນເນາະ. ກໍລະນີຕົວນີ້ຫາບໍ່ແໜ້ນນີ້ ຄ່ອນຂ້າງອັນຕະລາຍເນາະ, ອັນລົງບໍ່ແຈະຄືກັນເນາະ. ປະມານນີ້ເນາະ. ບຸດຕົວນີ້ນະ ຊຸບເປີໂອລິງນະ, ຊິໃຫ້ເປັນຊຸບເປີໂອລິງໂຕມາກັບເຂົ້າມາກັບທີ່ຂ້າພະເຈົ້າມີເນາະ, ມັນຈະຕ່າງກັນເນາະ ເຫັນບໍ່? ສີກໍມັນຈະຕ່າງກັນເນາະ. ອັນນີ້ໂຕມາກັບຊຸບເຟວາວເນາະ. ປືນບ່ອນນີ້ທີ່ວ່າບໍ່ໄດ້ຊື້ນະ ຮ້ານຂອງຂ້າພະເຈົ້າເນາະ, ແຕ່ເຂົາເຈົ້າທີ່ວ່າຊື້ຈາກຮ້ານອື່ນມາ ແລ້ວກໍຝາກມາໃຫ້ຂ້າພະເຈົ້າເປັນເນາະ ຕົວນີ້ເນາະ. ຝາກມາແຕ່ທາງພາກໃຕ້ເນາະ ຕົວນີ້ເນາະ. ມັນຊິໃຫ້ເບິດບຸດເນາະ. ໂອ້ ມັນຈະຖືກັນບໍ່ເນາະ? ເວລາເທນີ້ເທແບບນີ້ນະ, ຖືກັນ 100% ແນ່ນອນເນາະ. ເຫັນບໍ່? ແຕ່ບຸດອັນນີ້ມັນຕ່າງກັນນະ. ເບິດແຕ່ສີຫັ້ນເລີຍນະ, ຕົວດີຕົວແທ້ນີ້ນະ. ເຫັນບໍ່? ຕົວໃໝ່ກັບຕົວເກົ່ານະ. ເຮົາເບິດຕີລົງຫົວຄືນເນາະ. ເຫັນບໍ່? ອັນໃດລະອຽດກວ່າເບິ່ງຕາມຕົວຈິງເລີຍນະ. ປະມານນີ້ນະ. ດຽວຂ້າພະເຈົ້າຊິໃສ່ໂອລິງໃຫ້ນະ. ອັນນີ້ໂອລິງນີ້ທີ່ວ່າໂອລິງຂອງວາວໂດຍຕົງເນາະ, ນອກວ່າຕົວນີ້ນະ ຈະບໍ່ແມ່ນໂອລິງທີ່ວ່າລຸ້ນອື່ນເນາະ. ແລ້ວມາໃສ່ນີ້ ໃສ່ຂອບແບບນີ້ ເຫັນບໍ່? ແປະເລີຍນະ. ໂອລິງຕົວນີ້ນີ້ຄ່ອນຂ້າງແຂງເນາະ, ໂອລິງເອັນຈີໄມເນາະ ຫຼືວ່າໂອລິງເອັນຈີໄມເນາະ. 70,000 ເບິດເນາະ. ໂອລິງເອັນຈີໄມນີ້ ຫຼາຍໆຄົນທີ່ວ່າຮູ້ເລີຍເນາະ ມັນເປັນແນວໃດນະ, ຄ່ອນຂ້າງແຂງເນາະ. ປະມານນີ້ນະ. ເຫັນບໍ່? ຕົວໃໝ່ ຂ້າພະເຈົ້າຊິໃສ່ໃຫ້ລູກຄ້າເນາະ. ເວລາໃສ່ນີ້ ໃສ່ທາງນີ້ເຂົ້າໄປເນາະ, ກໍແບບນີ້ເນາະ. ຂ້າພະເຈົ້າຊິໄປເອົານ້ຳມັນເນາະ, ນ້ຳມັນຕົວນີ້ຂາດບໍ່ໄດ້ເນາະ, ແຕ່ວ່າເຮົາຕ້ອງໄດ້ຖາມຢູ່ໃນບຸກຫັ້ນນະ. ອັນນີ້ຕົວເກົ່າເນາະ. ເອົາບຸດຕົວໃໝ່ໄປໄວ້ໃສບັດນີ້? ອ້າວ ຢູ່ນີ້ເນາະ. ຕໍ່ໜ້າແທ້ໆ ຊອກບໍ່ເຫັນ ງຶດ. ເຮົາຕ້ອງໄດ້ທານະ ບໍ່ມີໂອລິງນະ. ເພື່ອວ່າຫຍັງ? ເພື່ອປ້ອງກັນເວລາໃສ່ເຂົ້າໄປນີ້ໃຫ້ມັນມື່ນ ບໍ່ໃຫ້ມັນບາດທີ່ວ່າຢູ່ໃນໂອລິງນີ້ເນາະ, ນ້ຳມັນຕົວນີ້ເນາະ. ຂ້າພະເຈົ້າຊິໃຫ້ລະອຽດໃຫ້ເບິ່ງເນາະ, ລະອຽດກວ່ານີ້ຫາບໍ່ມີຮ້ານໃດມີແນ່ນອນເນາະ. ເວລາທີ່ປະກອບໃສ່ນີ້ ຫູຕົວນີ້ໃຫ້ມັນຂຶ້ນເທິງເດີ, ໃຫ້ມັນຊື່ກັບຫູຕົວນີ້ເນາະ, ນັອດຕົວນີ້ເນາະ, ນັອດຕົວນີ້ເນາະ. ດັນເຂົ້າໄປແບບນີ້ນະ. ຊື່ນີ້ບໍ່ໄດ້ ຕົວນີ້ເນາະ, ໃຫ້ມັນຊື່ນະ ຕົວນີ້ເນາະ. ໃສ່ເຂົ້າໄປໃນນີ້ເນາະ ໄປຕາມຂີດຫັ້ນນີ້ນະ. ດັນເຂົ້າໄປຄ່ອຍໆເນາະ ຕົວນີ້ເນາະ. ຫຼັງຈາກນັ້ນທີ່ວ່າເອົາຕົວເມື່ອກີ້ຂ້າພະເຈົ້າເວົ້າຫັ້ນນະ ດັນເຂົ້າໄປເນາະ ດັນເຂົ້າແບບນີ້ເນາະ. ດັນເຂົ້າເລີຍ. ຕ້ອງໄດ້ເບິ່ງວ່າມັນຈັນຫຼືບໍ່ເນາະ ຕ້ອງໄດ້ເບິ່ງຢູ່ເທິງນີ້ເນາະ ຮູຫັ້ນຊື່ຫຼືບໍ່ເນາະ. ແລ້ວເຮົາດັນເຂົ້າໄປໃນນີ້ເນາະ ຕ້ອງໄດ້ເບິ່ງເນາະ. ຖ້າວ່າກໍລະນີບໍ່ຊື່ນີ້ ເຮົາທີ່ວ່ານີ້ເຂົ້າໄປເນາະ. ເຮົາຕ້ອງໄດ້ແຍ່ເບິ່ງຮູຫັ້ນຊື່ຫຼືບໍ່ເນາະ. ເອົາກະເຈຫົວລຽນເຂົ້າໄປເນາະ ຖ້າວ່າເຮົາແຍ່ໆເຂົ້າໄປໃນນີ້ຊື່ນີ້ ທີ່ວ່າເຂົ້າໄປເລີຍເນາະ ຮູຕົວນີ້ເນາະ. ຖ້າວ່າກໍລະນີບໍ່ຊື່ນີ້ ຖືວ່າບໍ່ສາມາດເຂົ້າໄດ້ເນາະ. ເຮົາຕ້ອງໄດ້ເຮັດລະອຽດເນາະ ມັນບໍ່ຊື່ນີ້ບໍ່ໄດ້ເນາະ ຕົວນີ້ເນາະ. ເຮົາຕ້ອງໄດ້ເຮັດຊື່ເນາະ ປະມານນີ້ນະ. ຫຼັງຈາກທີ່ເຂົ້າໄປວາງເນາະ ເຮົາຕ້ອງໄດ້ໃສ່ນັອດບ່ອນນີ້ເນາະ ນັອດຕົວກະເຈນີ້ເນາະ ມັນຈະຢູ່ແບບນີ້ເນາະ ຕົວນີ້ເນາະ. ມັນຈະມີນັອດທີ່ວ່າ ຕົວນີ້ມີນັອດທີ່ວ່າຍາວໜ້ອຍໜຶ່ງເນາະ ກຽວມັນຍາວຕົວນີ້ເນາະ. ເຮົາຈະໃສ່ໃຫ້ເບິ່ງ ເຮົາຈະເຫັນບໍ່ເນາະ. ກໍໃຫ້ລະອຽດເລີຍເນາະ. ຫຼັງຈາກນັ້ນໃສ່ໄປຕົວນີ້ກໍໄດ້ ຫຼືວ່າປະກອບກາຍຫັ້ນກໍໄດ້ເນາະ. ກາຍນີ້ເຮົາຕ້ອງໄດ້ເບິ່ງເນາະ ມັນຈະຢູ່ທາງໃດເນາະ ຂອງຕົວນີ້ເນາະ. ມັນຈະຢູ່ຫຼັກຕົວນີ້ ມັນຈະຢູ່ແບບນີ້ເນາະ ຫຼັກຕົວນີ້ຂອງລູກຄ້າທີ່ວ່າອອກເລີຍເນາະ ປົກກະຕິມັນອອກບໍ່ໄດ້ເນາະ. ແຕ່ອັນນີ້ມັນຄືວ່າຄ່ອນຂ້າງໃຊ້ມາຫຼາຍປີແລ້ວເນາະ ແຕ່ປີ 2024 ແລ້ວເນາະ. ອັນນີ້ນີ້ທີ່ວ່າໃສ່ເກົ່າກໍໄດ້ ບໍ່ໃສ່ກໍໄດ້ເນາະ ຕົວນີ້ເນາະ. ເຫດຜົນທີ່ວ່າໃສ່ເຫຼັກຕົວນີ້ນີ້ ເຂົາເຈົ້າໃສ່ມານະ ເພື່ອບໍ່ໃຫ້ໂຄດລໍສໍຕົວນີ້ເນາະ ລໍສໍຕົວນີ້ເນາະ. ຕາມທີ່ຂ້າພະເຈົ້າເບິ່ງນີ້ທີ່ວ່າຍັງໃຊ້ໄດ້ເນາະ ລໍສໍຕົວນີ້ເນາະ. ເວລາຊື້ລໍສໍນີ້ບໍ່ເນັ້ນໃຫ້ທີ່ວ່າໂຄດແບບນີ້ເນາະ ບໍ່ໃຫ້ໂຄດແບບນີ້ເນາະ ເພາະວ່າລໍສໍນີ້ມັນບໍ່ໄດ້ທຳງານແບບນັ້ນເນາະ ມັນຈະທຳງານແບບນີ້ເນາະ. ເຮັດວຽກຂອງມັນ ມັນຈະໂຄດຢູ່ແບບນີ້ນະ ມັນຈະບໍ່ໄດ້ງໍແບບນີ້ນະ. ຫຼາຍຄົນຊື້ລໍສໍນີ້ ມັນບິດແບບນີ້ເນາະ ມັນບິດຈັນໆ ບໍ່ແນະນຳໃຫ້ບິດເນາະ ມັນຈະມີຜົນກະທົບຫຼາຍດ້ານເນາະ. ອັນນີ້ເຕືອນເປັນບົດຮຽນໄວ້ເນາະ ມັນຈະຢູ່ແບບນີ້ນະ ໃສ່ເຂົ້າໄປແບບນີ້ເນາະ. ຫຼັງຈາກນັ້ນທີ່ວ່າເຮົາເບິ່ງຮູວາວເນາະ ມັນຈະມີນັອດຕົວນີ້ຈັບເນາະ ເຮົາຈະເຫຼືອອະທິບາຍເນາະ ນີ້ນັອດຕົວນີ້ເນາະ. ອັນນີ້ນັອດຕົວນີ້ນີ້ ແທ້ຈິງມັນຈະໄດ້ປີ້ນຂຶ້ນເທິງເນາະ ບໍ່ແມ່ນປີ້ນລົງເດີ ຕົວນີ້ເດີ. ເຂົ້າໄປເນາະ ເອົາເຂົ້າໄປເນາະ ເບິ່ງເນາະ ວ່າຮູຕົວນັ້ນມັນຊື່ຫຼືບໍ່. ຫຼັງຈາກນັ້ນທີ່ວ່າໃສ່ເຂົ້າໄປແລ້ວ ເຮົາໃສ່ນັອດຕົວນີ້ເນາະ ຕົວຍາວນີ້ເນາະ ຫັນແໜ້ນເນາະ ຕົວນີ້ເນາະ. ໃສ່ເຂົ້າໄປເນາະ ຂ້າພະເຈົ້າເຮັດລະອຽດໃຫ້ເບິ່ງເນາະ ເພື່ອວ່າຜູ້ທີ່ຍັງບໍ່ທັນຮູ້ເນາະ ປະກອບໃຫ້ລະອຽດເລີຍເນາະ. ຫຼັງຈາກນັ້ນເລື່ອນຂຶ້ນເລື່ອນລົງເບິ່ງເນາະ ຢູ່ໃນນີ້ເນາະ ເລື່ອນຂຶ້ນເລື່ອນລົງໄດ້ບໍ່ເນາະ ເຮົາຕ້ອງໄດ້ເບິ່ງເນາະ ເຫັນບໍ່ ໃຫ້ມັນເລື່ອນຂຶ້ນເລື່ອນລົງແບບນີ້ໄດ້ເນາະ. ຫຼັງຈາກນັ້ນໃສ່ກອກຕົວນີ້ກໍໄດ້ ຫຼືວ່າປະກອບກາຍຫັ້ນກໍໄດ້ເນາະ ຕົວໃດກໍໄດ້ໝົດເນາະ ແຕ່ຂ້າພະເຈົ້າຊິໃສ່ເທື່ອລະຂັ້ນຕອນ. ໃສ່ນັອດຕົວນີ້ນະ ບໍ່ຍາກເນາະ ຖ້າວ່າມີປະສົບການ ແຕ່ກໍລະນີລູກຄ້າທ່ານໃດທີ່ວ່າບໍ່ມີປະສົບການ ບໍ່ແນະນຳໃຫ້ໄປມາເນາະ ເພາະມັນມີຜົນກະທົບຫຼາຍດ້ານຕາມມາເນາະ ສຳລັບເຟຣມນີ້ເນາະ. ຕົວນີ້ຫັນແໜ້ນໆ ເພື່ອວ່າບໍ່ຢາກໃຫ້ມັນອອກມາເວລາທີ່ວ່າເຮົາຊັກຂຶ້ນຊັກລົງເນາະ. ຫຼັງຈາກນັ້ນທີ່ວ່າໃສ່ໄປເທື່ອລະຂັ້ນຕອນເນາະ ໃສ່ນັອດຢູ່ເທິງເນາະ. ຫຼັງຈາກນັ້ນທີ່ວ່າເຮົາໃສ່ເຂົ້າໄປນັອດຕົວຍາວນີ້ເນາະ ຂ້າພະເຈົ້າທີ່ວ່າເຮັດລະອຽດໃຫ້ເບິ່ງເນາະ ເບິ່ງຄລິບຈົບໃຫ້ເປັນເລີຍເນາະ. ໃຫ້ຫັນແໜ້ນເນາະ. ຫຼັງຈາກນັ້ນປະກອບກາຍເລີຍເນາະ ທີ່ວ່າປະກອບກາຍເຂົ້າເລີຍເນາະ. ໂອ້ ເຫຼັກຕົວນັ້ນຫາຍ ອັນນີ້ນະ ລໍສໍນີ້ມັນຈະຢູ່ແບບນີ້ເນາະ ການທຳງານຂອງກາຍນີ້ເນາະ ຈະຢູ່ແບບນີ້ນະ. ເວລາເອົາຂຶ້ນນີ້ເນາະ ມັນຈະຢູ່ແບບນີ້ນະ ເຫັນບໍ່? ແລ້ວປະກອບເຂົ້ານີ້ ປະກອບເຂົ້າໃນນີ້ເນາະ. ຕົວນີ້ຕົວສານນີ້ມັນຈະຢູ່ກ່ອນເນາະ ຈະຢູ່ກ່ອນທາງໜ້າສະເໝີເນາະ. ຂ້າພະເຈົ້າຈະເຮັດລະອຽດໃຫ້ເບິ່ງເນາະ ເພື່ອວ່າຜູ້ທີ່ຍັງບໍ່ທັນຮູ້ເນາະ. ໃສ່ເຂົ້າໄປແລ້ວກໍ ທີ່ວ່າເຮົາໃສ່ເຂົ້າໄປແບບນີ້ເນາະ ເຮົາຕ້ອງໄດ້ເບິ່ງຮູວ່າມັນຊື່ບໍ່ ບໍ່ຊື່ບໍ່ເນາະ. ເອົາເຫຼັກຕົວຍາວເຮົາໃສ່ໄປເນາະ ຈະຢູ່ແບບນີ້ນະ ຫຼັງຈາກນັ້ນເອົາລູກສໍເຮົາໃສ່ເຂົ້າໄປ ເອົາຕົວນີ້ອັດເຂົ້າໄປ. ລູກສໍນີ້ບໍ່ຢາກໃຫ້ມັນລ້ວນເນາະ ໃຫ້ລະມັດລະວັງສຸດເນາະ ເວລາໃສ່ລູກສໍຕົວນີ້ນະ. ໂອ້ ຕົວນີ້ໃຫ້ມັນຊື່ໆເນາະ ຖ້າວ່າກໍລະນີເຮົາຊື່ນີ້ ໃສ່ເຫຼັກອັນນີ້ເຂົ້າເນາະ ເອົາເຫຼັກຕົວນີ້ສຸດເນາະ. ເຫັນບໍ່? ປະມານນີ້ ໃສ່ກາຍ ເອົາອອກກາຍ ຫຼັງຈາກນັ້ນປະກອບຕົວນີ້ເຂົ້ານະ ມັນກໍອອກເປັນຮູຫາມາແລ້ວເນາະ. ອັນນີ້ວິທີປະກອບຂອງຝາຕໍ່ນະ ກໍລະອຽດໃຫ້ເລີຍເນາະ ຄລິບນີ້ເນາະ. ເອົາຕົວນີ້ປະກອບເຂົ້າກໍໄດ້ເນາະ ຫຼືວ່າຕົວລູກສໍເຂົ້າຫັ້ນປະກອບເຂົ້າກໍໄດ້ເນາະ ຄືກັນໝົດເນາະ. ນີ້ ຕົວນີ້ເນາະ ຕົວນີ້ເວລາເຮົາປະກອບເຂົ້ານີ້ ຕາມທຳມະດານີ້ເຮົາຕ້ອງໄດ້ຫາຈານເນາະ ຕົວນີ້ເນາະ ທີ່ຂ້າພະເຈົ້າຫານີ້ເນາະ ໃຫ້ພໍດີຕື່ມໝື່ນເນາະ ຕົວນີ້ເນາະ. ຫັນໃຫ້ແນ່ເດີ ຕົວນີ້ນະ. ເອົາລູກສໍເຂົ້າດັນເຂົ້າໄປແບບນີ້ນະ. ລູກສໍນີ້ມັນຈະມີທາງໜ້າທາງຫຼັງນີ້ ສັງເກດເບິ່ງໃຫ້ດີໆເນາະ. ບໍ່ຄືກັນເດີ. ຕົວນີ້ແມ່ນທາງເຂົ້າເນາະ ຕົວນີ້ແມ່ນທາງອອກນະ. ບໍ່ຄືກັນເດີ ລູກສໍນີ້. ຫຼັງຈາກນັ້ນທີ່ວ່າເອົາຝາເຂົ້າໄປເນາະ. ກໍລະນີຕົວນີ້ນີ້ເນາະ ມັນຈະຢູ່ເບື້ອງນີ້ເນາະ. ມັນຈະປະ ເວລາເຮົາຮັດທ້າຍນີ້ ຮັດທ້າຍໄປທີ່ວ່າເປັນເບື້ອງຊ້າຍເດີ ຕົວນີ້ນະ. ຂ້າພະເຈົ້າຍ້າຍທ້າຍນີ້ໃຫ້ເປັນເບື້ອງຊ້າຍເດີ. ຕັ້ງກ້ອງກ່ອນ ລົງ. ສັ້ນເຫຼັກທີ່ວ່າການປະກອບເຂົ້າເນາະ ຢູ່ໃນຝາຕໍ່ເນາະ PCP AX ຝາຕໍ່ເນາະ. ເອົາຂຶ້ນ ເອົາລົງ ເອົາຂຶ້ນ ໃສ່ກາຍ ລັອກກາຍ ມາທຳງານເລີຍເນາະ. ປ່ອຍກ່ອນເນາະ. ບໍ່ແນະນຳ ບໍ່ມີລົງນີ້ ບໍ່ແນະນຳໃຫ້ຍິງເນາະ ເພາະມັນຈະກະທົບຕໍ່ຊຸບເປີໂອລິງເນາະ. ຂ້າພະເຈົ້າຈະໄປຊຸດລົງໃຫ້ເບິ່ງເນາະ. ໂອເຄແລ້ວບໍ່ເນາະ. ອັນນີ້ລູກຄ້າຝາກມາເປັນເນາະ ຂ້າພະເຈົ້າປ່ຽນບຸດຕົວນີ້ເນາະ. ບຸດຕົວນີ້ລາຄາຄ່ອນຂ້າງສູງເດີ. ຕ້ອງເປັນລາຄາລ້ານໆ ຕົວນັ້ນນະ ລາຄາລ້ານເສນບໍ່ໄດ້ເນາະ. ເພາະວ່າເວລາເຮົາໄປກືນນີ້ ຕົວນີ້ຄ່ອນຂ້າງຍາກເນາະ. ຜູ້ໃດວ່າລາຄາລ້ານໆນີ້ແພງ ໄປກືນເອງເບິ່ງເນາະ ຕົວນີ້ເນາະ. ຄ່ອນຂ້າງຍາກເດີຕົວນີ້ນະ. ເຮົາຕ້ອງໄດ້ເຮັດກຽວບ່ອນນີ້ເນາະ. ຫຼັງຈາກທີ່ເຮົາກືນອອກມາແລ້ວກະຕ້ອງໄດ້ໄປຊອກບຸດຖອນພ້ອມເນາະ ຕົວນີ້ເນາະ ບຸດອັນສີຖອນນີ້ເນາະ. ຄັນເປັນພວກອາລູມິນຽມເຫຼັກບໍ່ ຕົວນີ້ນີ້ບໍ່ໄດ້ເນາະ. ແຕ່ວ່າຕົວນີ້ນີ້ຕ້ອງເປັນສະແຕນເລສເທົ່ານັ້ນເນາະ ທີ່ຈະເຮັດໄດ້ເນາະ. ເພາະວ່າຫຍັງ? ເພາະວ່າມັນຈະ ສະແຕນເລສນີ້ມັນຈະເຫຼັກທີ່ວ່າຄ່ອນຂ້າງທີ່ວ່າແຂງເນາະ ຕົວນີ້ເນາະ. ຖ້າວ່າເຫຼັກຕົວນີ້ບໍ່ແຂງນີ້ບໍ່ໄດ້ເນາະ ທີ່ວ່າເວລາເຮົາອັບລົງນີ້ທີ່ວ່າຄ່ອນຂ້າງອັນຕະລາຍເນາະ ສາມາດທີ່ວ່າໂອກາດທີ່ວ່າແຕກໄດ້ເນາະ ຕົວນີ້ເນາະ. ເພາະສະນັ້ນທີ່ວ່າຕົວນີ້ທີ່ວ່າຄ່ອນຂ້າງທີ່ວ່າແຂງເນາະ ເຫຼັກຕົວນີ້ເນາະ ປະມານນີ້ເນາະ.